ບ່ອນເຂົາເຈົ້າປະສົມປູນຫັ້ນນະ ມັນກໍຊິມີໝູ່ເດ້. ຢູ່ນີ້ກໍຊິມີລົດໄຖນາເຂົາເຈົ້າຂີ່ກາຍໄປກາຍມາຫຼາຍ. ນາຍຊ່າງຜູ້ໜຶ່ງເນາະ ນີ້ກໍໄດ້. ສະບາຍດີທຸກໆທ່ານ, ຕອນນີ້ຂ້ອຍກໍຢູ່ບ້ານນາຊາຍນ້ອຍ. ມື້ນີ້ກໍເຮັດວຽກເນາະ ມາເຮັດວຽກຊ່ວຍອ້າຍຢູ່ໜ້າຮ້ານນີ້ແລ້ວ. ອັນນີ້ກໍຄືບັນຍາກາດຢູ່ທາງເບື້ອງຫຼັງ ກໍຊິມີອັນນັ້ນ ມີຊ່າງແດ່ ມີກຳມະກອນຫຼາກຫຼາຍຄົນຢູ່ ແລ້ວກໍຊິມີໜ່ວຍໝາກພ້າວໃຫຍ່ຫັ້ນເດ ຢູ່ທາງເບື້ອງຫຼັງ. ບັນຍາກາດຍາມມື້ເຊົ້າຕອນນີ້ກໍໄດ້ ປິດໜ້າປິດຕາແດ່. ໂອ້ ນີ້ນາຍຊ່າງເພິ່ນໄດ໋ນີ້ ມາແຕ່ແຂວງເຊກອງໄດ໋ເພິ່ນ. ເອົາ ສຳລັບຄລິບນີ້ກໍຊິເປັນລັກສະນະກ່ຽວກັບການເຮັດວຽກຫັ້ນນະ ກໍຊິບໍ່ໄດ້ບັນຍາຍໄປເດີ ກໍເບິ່ງໄປເລື້ອຍໆເນາະ ມີແຕ່ບັນຍາກາດກ່ຽວກັບການເຮັດວຽກຊື່ໆເນາະ. ເອົາ ໄປເບິ່ງນຳກັນພີ່ນ້ອງເອີຍ. ງຽບແດ່. ສະບາຍດີ ສະບາຍດີ. ຄືບໍ່ວ່າເຫັນແລ້ວ ໄປບອກວ່າຕະວຽດເດີ ເງາະມາຊື້ຢາກຈັກເດີເນາະ ບາດມັນ. ຍິ້ມແດ່ ຍິ້ມແດ່. ອັນນີ້ກໍຄືຊ່າງເພິ່ນເນາະ ກຳລັງສວນດິນ ສວນດິນໃສ່ລໍ້ຫັ້ນແລ້ວ. ອັນນີ້ກໍຊິເປັນອັນນັ້ນລູກນ້ອງເພິ່ນ ກໍຈັກໜ້ອຍເພິ່ນກໍຊິໄດ້ໂຍກໄປພຸ້ນແຫຼະ ໄປປະຢູ່ທາງເບື້ອງຫຼັງພຸ້ນ. ຢູ່ນີ້ກໍຊິມີລົດໄຖນາເຂົາເຈົ້າຂີ່ໄກໄປໄກມາຫຼາຍໃດ໋ ເພາະວ່າແຖວນີ້ມັນມີທົ່ງໄຮ່ທົ່ງນາຫຼາຍຫັ້ນນະ ແລ້ວກໍແຄມທາງຢາງແດ່. ນີ້ກະນາຍຊ່າງຜູ້ໜຶ່ງເນາະ ນີ້ກະໄດ້ ເພິ່ນກະໂຍລໍ້ມື້ນີ້ກະໄດ້ ມື້ນີ້ໂຍລໍ້ເນາະ ມື້ນີ້ເນາະ ໂຍລໍ້ເພິ່ນວ່າ. ຢູ່ນີ້ກະຊິເປັນບ່ອນເຂົາເຈົ້າປະສົມປູນຫັ້ນນະ ມັນກະຊິມີໂມ່ໄດ໋ ໂມ່ເຫຼັກ ນີ້ແຫຼະ ໂມ່ເຂົາໃຊ້ໄຟຟ້ານະ ກະປະສົມປູນສະດວກສະບາຍ ປະຢັດແຮງເຮົາຫັ້ນນະ. ນີ້ປູນທີ່ປະສົມແລ້ວແລ້ວ.